ສະບາຍດີ ສະບາຍດີທຸກຄົນເນາະ, ມື້ນີ້ມາພໍ້ກັບດີມອີກແລ້ວ. ມື້ນີ້ດີມຊິມາຕຽມມ້ຽນເລົ້າພີ່ນ້ອງ ເພາະວ່າທາງເຂົາເຈົ້າກ່ຽວໃກ້ແລ້ວເນາະແມ່ເນາະ, ໃກ້ຊິໄດ້ເອົາເຂົ້າຂຶ້ນເລົ້າແລ້ວພີ່ນ້ອງ, ໃກ້ຊິມີຫົນທາງອອກມາແລ້ວເນາະ. ກະຊິມາມ້ຽນເລົ້າກ່ອນເນາະພີ່ນ້ອງ. ນີ້ເລົ້າບັກໃຫຍ່ແຕ່ເຂົ້າບໍ່ຫຼາຍ. ໂອ້ ແມ່ ທາງໃດຂຶ້ນໄດ້ຈ້ະ? ພີ້ ພີ້ຂຶ້ນຍັງ? ເອີ ຂຶ້ນລະ. ນາງຫວ່ານແລ້ວ ປ້ອນໃຫ້ເອື້ອຍແອມຫຼັງເດີ ພອຍນະ. ເອົາພອຍໄປກວດເລີຍ. ຕົກເລົ້າກໍຊິບໍ່ວ່າເລີຍເນາະ. ເປີດປະຕູກ່ອນ. ປະຕູເລົ້າອັດຕະໂນມັດແຮງເດ້ນະ. ຕໍ່ຂຶ້ນ ເອີ ເນາະ ຕໍ່ຂຶ້ນໃນແຕ່ລະອັນ. ບໍ່ຖືກລັອກມາຈັກອັນ. ເຮົາຕ້ອງເອົາໃຫ້ຖືກລັອກນຳ. ກ່ອນຊິເຂົ້າເລົ້າກໍຕ້ອງມີເປີດປະຕູເລົ້າກ່ອນເນາະ. ເລົ້າເກັບເຂົ້າເນາະ. ມັນຖືກລັອກມັນກໍຄາດຽວນະແມ່. ຖືກລັອກມັນກໍຄາດຽວ. ສອງ ສີ່ ຫ້າ ລູກຈະມາລະ. ປະຕູມີຫົກອັນ. ຫົກອັນ. ໂອ້ ເຂົ້າມາຮອດແລ້ວ. ນາງວັດ ເອົາພອຍມາໃຫ້ເອື້ອຍແມ່ລະ. ຕອນນີ້ດີມກໍມາຮອດຢູ່ໃນເລົ້າເນາະພີ່ນ້ອງ. ມັນເປັນແບບເຮືອນເລີຍດະ. ອັນນີ້ກໍຜ້າໄມ້ນະແມ່ ຜ້າໄມ້ພີ່ນ້ອງ ຜ້າໄມ້ໝົດຄູ່ອັນນັ້ນນະ. ເຊິ່ງວ່ານີ້ເນາະພີ່ນ້ອງ ອັນນີ້ກໍຄືໄມ້ຝາມັນ ຝາເລົ້ານະ ຝາເລົ້ານະເປັນໄມ້ຍາງເນາະແມ່ ມີຮູລະບາຍອາກາດເພື່ອບໍ່ໃຫ້ເອົາເຂົ້າເຮົາອັບຊື້ນ. ນີ້ເນາະ ຝາທັງສາມດ້ານສີ່ດ້ານ ກໍເປັນໄມ້ໝົດພີ່ນ້ອງ. ນີ້ກໍພື້ນປູມັນກໍເປັນໄມ້ຍາງ ເປັນໄມ້ຍາງໝົດພີ່ນ້ອງເອີຍ. ເຊິ່ງເນາະ ອັນໃນເລົ້າກໍບໍ່ມີຫຍັງຫຼາຍດອກພີ່ນ້ອງ ເພາະວ່າມ້ຽນແລ້ວ. ອັນນີ້ກໍມີໜັງສືດີມ ດີມເອົາຂຶ້ນມາໄວ້ໃນເລົ້າຕັ້ງແຕ່ນະ ຕັ້ງແຕ່ຮຽນ ຕັ້ງແຕ່ເກັບໄວ້ ຕັ້ງແຕ່ຮຽນຢູ່ປະຖົມຈົນຮອດມັດທະຍົມ ຢູ່ໃນນີ້ໝົດພີ່ນ້ອງ. ວິສອກວິຊາອີ່ຫຍັງນະ ຫີບໜັງສືເນາະ ນີ້ນະ ເຕັມຖົງປຸຍໜຶ່ງເລີຍແມ່ ມີແຕ່ໜັງສືດີມທັງນັ້ນ ໜັງສືເກົ່າດີມທີ່ວ່າຮຽນເນາະ ແຕ່ສະໄໝປະຖົມຮອດມັດທະຍົມ ນີ້ ມີໝົດ ນີ້ ຕົວໜັງສືແຕ່ຄາວຢູ່ຫ້ອງເດີ ໄວ້ໃຫ້ພີ່ນ້ອງເບິ່ງນະ. ອັນນີ້ດີມຢູ່ຫ້ອງ ມ.7 ເດີພີ່ນ້ອງ ໃຫ້ເບິ່ງຕົວໜັງສືເນາະ ວ່າຕົວໜັງສືງາມຢູ່ພີ່ນ້ອງ ງາມຢູ່. ອັນນີ້ຕົວໜັງສືຢູ່ຫ້ອງ ມ.7 ອັນນີ້ ນີ້ ປຶ້ມມີໝົດພີ່ນ້ອງເອີຍ ຕັ້ງແຕ່ປະຖົມຮອດມັດທະຍົມ ເກັບໄວ້ນະ ຢູ່ໃນນີ້ໝົດແຫຼະ ປຶ້ມເກົ່າເນາະ. ນີ້ ເປັນກະສອບໜຶ່ງນີ້ ກະສອບໜຶ່ງ. ຍ້າຍອອກແລ້ວກວດມາ ມ້ຽນກ່ອນ. ອັນນີ້ກໍກະສອບ ອັນນີ້ກໍໜັງສືຄືກັນພີ່ນ້ອງ ສອບປາຍ ຄືວ່າເນາະ ອັນນີ້ກໍໜັງສືຄືກັນ ສອບປາຍ. ເອົາມາ ອັນນີ້ເດ້ຊັ້ນນະ ເອົາມາ ເພາະວ່າດີມນະເປັນຄົນທີ່ມັກເກັບພີ່ນ້ອງ ມັກເກັບໜັງສືຮຽນໄວ້ນະ ຊິມັກເກັບຕະຫຼອດນີ້. ກະສອບມັນອອກໄປຂ້າງນອກຄືກັນ. ໃນເລົ້າມີຮອດກະຕ່າລົດແມ່ ອອກໄປແມ່ ອອກເລີຍເນາະ ໂຍນລົງເລີຍ. ແລ້ວກໍມີອີກນະ ລົດໄຖຍັງພໍ ບໍ່ ເອົາໄວ້ຫັ້ນນະ ໄວ້ເກັບອະ ກວດຊະກ່ອນ ຈັ່ງເອົາໄວ້ ກວດຊະກ່ອນ ເອົາໄວ້ເນາະ ຊິມາກວດພີ່ນ້ອງເອີຍ. ກວດ ກວດ ເພາະວ່າມັນອັນນັ້ນ ມັນຈັ່ງເວລາເອົາເຂົ້າຂຶ້ນເລົ້າງ່າຍໆ. ແມ່ ແຕ່ເມື່ອກ່ອນນະ ເຂົາເຈົ້າເອົາໄວ້ເປັນແບບຖໍເຂົ້າເລີຍນະແມ່ເນາະ ແຕ່ວ່າປັດຈຸບັນນີ້ບາງຄົນກໍເອົາໄວ້ເປັນກະສອບ ເຮົາກໍໄວ້ເປັນສອບແມ່ນະແມ່ ໄວ້ເປັນສອບມັນສີສຳບາຍ ໄວ້ເປັນສອບມັນຈະງ່າຍພີ່ນ້ອງ ເອົາໄປສີກໍສຳບາຍ. ເພາະວ່າເມື່ອກ່ອນນະ ເອົາເຂົ້າບຸ້ງນະແມ່ ຫາບໄປສີເນາະ ບັດນີ້ນະເອົາກະສອບໄປສີເລີຍ ຈະງ່າຍ. ຈັ່ງງ່າຍ ມ້ຽນແລ້ວ ອີກປະມານຈັກມື້ແມ່ຊິໄດ້ເອົາມາໃຫ້ເຂົາແມ່? ວ່າວັນທິດ ວ່າວັນທິດພີ່ນ້ອງ ມື້ນີ້ວັນສຸກເນາະ ແມ່ວັນທິດ ແມ່ສາດລົງບໍ່ແມ່? ຄິດຊິໄດ້ເອົາເຂົ້າມານະພີ່ນ້ອງເອີຍ. ແຕ່ວ່າທາງກະ ດຽວດິມເອົາໄວ້ວັນອາທິດເນາະ ດິມກະຊິຖ່າຍໃຫ້ເບິ່ງວ່າຫົນທາງນະມັນເປັນແນວໃດ ກວ່າຊິເອົາມາຮອດເຮືອນ. ທາງມັນກະຍາກປີນີ້ ເພາະວ່າປີນີ້ນະຝົນຕົກ ນ້ຳມັນຖ້ວມທາງພີ່ນ້ອງ. ມັນຖອກຫົນທາງກະອັນນີ້ເນາະພີ່ນ້ອງ. ອັນນີ້ເອົາໄວ້ຄືເກົ່າ ແມ່ ຈານນີ້ນະ ຈານດຽວ ເອົາເກັບລົງໂຕນີ້. ອັນນີ້ເອົາລົງກະລາງພີ່ນ້ອງ. ລົງໂລດ ນີ້ກວາດໂຕ ກວາດ ເຂົ້າລີບ ເຂົ້າລີບຫຼາຍປີແລ້ວ. ອັນນີ້ໄວ້ຄືເກົ່າແລ້ວເນາະ ເພາະວ່າເຂົ້າເລົ້າເຮົາກວ້າງຢູ່ ກະສອບເຂົ້າພໍຢູ່. ເອົາມາໃສ່ໝ່ອງດຽວກັນເລີຍ ກະສອບ. ອັນນີ້ກໍຍ້າຍມານີ້ເດີ ເຄື່ອງນີ້ເຄື່ອງເກົ່າ ເສື້ອເກົ່ານະ. ເສື້ອເກົ່າ ໄວ້ນີ້ແຫຼະ ເສື້ອຂາວ ເຕັງໃສ່ກັນເລີຍ. ໄວ້ຊັ້ນເດີພີ່ນ້ອງ. ອັນນີ້ເກືອບກໍລົງນະ ຈອກຈານຫຍັງ ໂອ້ ອີຫຍັງນະ ສະວິດໄຟເກົ່າ ເອົາໄວ້ແຫຼະ ສະພານໄຟເກົ່າພີ່ນ້ອງນີ້ ສະພານໄຟເກົ່າ. ສີກໍເອົາໄວ້ຫັ້ນ ແຈ້ໄວ້ກ່ອນ ກວາດຊະກ່ອນ ຢ່າເອົາໄວ້ກ່ອນ ກໍເຂົ້າເອົາໄວ້ ອອກມາກະແຕນະ. ເອົາໄວ້ກັບສວນນີ້ ອັນນີ້ໄດ້ແມ່ນນະ ເອົາມາປານີ້ ເອີ ແລ້ວແຈນີ້ພີ່ນ້ອງ ເຂົ້າອັນນັ້ນ ແມ່ໄມ້ເດ້ຊັ້ນນະ ໄມ້ມັດທະຍົມ ມ.ຕົ້ນ ມ.ປາຍ. ເອີ ວິທະຍາໄລສະຫວັນນະເຂດນີ້ຊະ ປ້າຍເຂົາ ປ້າຍຂອງນາງຄຣີມບໍ? ຂອງນາງຄຣີມ ຈັບປ້າຍຕອນນັ້ນ. ຖິ້ມລົງໂລດນະ ຖິ້ມລົງໂລດ. ເຄລຍ ເຄລຍພີ່ນ້ອງ. ເຄລຍ ເຄລຍ. ໂອ້ ເອົາຄວາຍຕົວນີ້ ບໍ່ໄດ້ເລື່ອງ ເອົາລົງແມ່ນເນາະ. ນີ້ເນາະ ໂອເຄເລີຍພີ່ນ້ອງ ສ່ຳນີ້ເນາະ. ອັນນີ້ລົງໄປລະ ສີ່ຕົວນີ້ ໂຊດກັນ ນີ້ເນາະພີ່ນ້ອງ. ອັນນີ້ກໍເປັນບໍລິເວນພາຍໃນມັນ ຄືຄ້າງອີ່ຫຍັງ ເລົ້າກໍ ຕອນນັ້ນນະ ບໍ່ໄດ້ເຮັດເອງເນາະແມ່ເນາະ ຊື້ນຳເຂົາເຈົ້າມາເນາະ. ຕອນນັ້ນນີ້ຍົກເລົ້າມາ ຊື້ມາ 7,000 ບາດ ຊື້ມາເລົ້ານະ 7,000 ບາດ ເພາະວ່າເຂົາເຈົ້າແບບ ເຂົາເຈົ້າບໍ່ໄດ້ເຮັດນາແລ້ວນີ້ພີ່ນ້ອງ ເຂົາເຈົ້າເອົາຂາຍ ເຈົ້າຂາຍຍົກເລີຍ ແບບຄົນເຮືອນບໍ່ໄກກັນປານໃດກະຍົກມາເລີຍ ຈ້າງອັນໃຫ້ເຂົາເຈົ້າຫາມຊ່ອຍເນາະ 7,000 ບາດພີ່ນ້ອງ. ຕອນນີ້ຮ້ອນແຮງຕອນນີ້ເນາະ. ຕອນນີ້ດິມກະມ້ຽນເລົ້າເປັນທີ່ຮຽບຮ້ອຍເນາະພີ່ນ້ອງ. ດຽວດິມໃສ່ໃຫ້ເບິ່ງບັນຍາກາດອ້ອມໆເນາະ ອ້ອມໆເລົ້າ ພີ່ນ້ອງ. ເລົ້າກະຊິເປັນແບບນີ້ລະ ໄມ້ຍາງໝົດແມ່ນເນາະ. ແປ້ນຝາກໍໄມ້ຍາງ ເລົ້າໄມ້ ທັງລຸ່ມນະ ອັນນັ້ນ ກະລ່າງນະເປັນຄອກງົວ ແຕ່ວ່າງົວນະ ຕອນນີ້ບໍ່ໄດ້ຢູ່ບ້ານ ເອົາມັນໄປອອກນານະພີ່ນ້ອງ ເອົາໄປລ້ຽງຢູ່ມື້ນາ ເພາະວ່ານາງພໍ່ນອນນາ ນີ້ເນາະ ຄອກງົວ ຄອກງົວ ຄອກ ເອົາອັນນັ້ນມາກວາດເດີ ຢູ່ຕາລ່າງເລົ້າ ເອົາອັນນັ້ນມາກວາດ ນີ້ເນາະ ມາ ມາກວາດ ມາເລາະເບິ່ງສວນຄົວພີ່ນ້ອງ ຍັງບໍ່ທັນລະປູກໄດ້ ອັນທີ່ວ່າເສຍຫຍ້າຕອນນັ້ນນະ ວ່າຊິປູກຢູ່ເນາະ ແຕ່ວ່າຍັງບໍ່ທັນລະປູກຊ້ຳພີ່ນ້ອງເອີຍ. ຊື້ຜັກໃນຜັກໄປນາງພໍ່ປູກ ວ່າຊິປູກຢູ່ແຄມນາ ອັນນະ ຜັກບົວລະພາ ຜັກບົວລະພາກັບຜັກກະເພົາຕົວນັ້ນນະພີ່ນ້ອງ. ອັນນີ້ຜັກບົວລະພາ ອັນນີ້ກໍຜັກບົ່ວ ແຕ່ວ່າປູກແຕ່ແໜ່ນີ້ ໃນຫ້າງມີຜັກຫອມໜ້ອຍ ແຕ່ວ່າຖອນ ແບບຜັກຫອມນະຖອນໄປແລ້ວເນາະ. ມີກົບໝາກແຂ້ງ ຫົວສີໄຄປູກອ້ອມໆຢູ່ນັ້ນ ໝາກແຂ້ງ.